ໂດຍ ມາ ໂດຍ ໄປພີ່ນ້ອງເອີຍເນາະ ເອົາໝີ່ກັບໄຂ່ໄປໃຫ້ນ້ອງກິນ. ກິນບໍ່ ຄືມາໄກໆແທ້. ໂອ້ ໂອ້ ບໍ່ໄດ້ເລື່ອງແລ້ວ ມືກ້ອງເປັນແນວນີ້ເນາະ. ພໍດີບ່າວແກ້ວຊິຂຶ້ນໄປຫານ້ອງເພິ່ນເລີຍເນາະ ພີ່ນ້ອງເອີຍເນາະ. ມາ ອ້າຍຈັບໄປ ມາຈັບ ຂຶ້ນໄປກໍໄດ້. ບໍ່ຂຶ້ນບໍ່? ຂຶ້ນ ຂຶ້ນບໍ່? ໄປ ຂຶ້ນເອງນະ. ໂດຍ ອຸ້ຍ ພາກັນ ໂອ້ຍ ພໍນ້ອງ ເຮືອນນ້ອງເພິ່ນເນາະ ພີ່ນ້ອງເອີຍເນາະ. ໄປ ສະບາຍດີເດີລະ. ໂດຍ ມາແຕ່ໃສເຈົ້າ? ມາແຕ່ກວາດເຮືອນ. ກວາດເຮືອນ. ໂດຍ ກວາດເຮືອນເນາະ. ໂອ້ຍ ຍັງຝາກບອກ FC ແລ້ວກະຂອບຄຸນທາງຜູ້ໃຫຍ່ຢູ່ຕ່າງປະເທດ ແລະ ຢູ່ຝັ່ງໄທ. ຂອບບຸນຂອບຄຸນເດີທີ່ຊ່ວຍເຫຼືອນ້ອງ ເປັນກຳລັງໃຈໃຫ້ນ້ອງໃນມື້ນີ້. ນ້ອງກະຊິຕັ້ງໃຈຮຽນ. ຂໍໃຫ້ FC ແລະກະພໍ່ຢູ່ດີມີແຮງ ລ່ຳລວຍ ເຮັງໆ ປັງໆ ເດີ. ສາທຸ. ໂດຍ ກິນອັນນີ້ ຝາກບອກປ້າລຸງມາກິນນຳແດ່. ມາເດີ ມາກິນເຂົ້ານຳອີ່ຫຼ້າເດີ. ໂດຍ ນີ້ນະ ກິນເປັນຕາແຊບເນາະ. ແກງເອງກິນເອງ ພີ່ນ້ອງເອີຍເນາະ. ເບິ່ງບ່າວແກ້ວຊິ ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີເດີ ສະຫວັດດີຊ່ວງບັນຍາກາດຄ່ອຍຄ່ຳລົງແລງ ພີ່ນ້ອງເນາະ. ພໍດີບ່າວແກ້ວກະເດີນທາງມາ ພານ້ອງສາຍຟ້າມານຳມື້ນີ້ ພີ່ນ້ອງເນາະ ກະເລີຍມາຫານ້ອງຕູນ ພີ່ນ້ອງເນາະ. ເພາະວ່າມາຫານ້ອງຕູນນີ້ກະ ທີ່ນ້ອງຕູນ ນ້ອງເດັກກຳພ້າ ພີ່ນ້ອງເອີຍເນາະ ກະຫຼາຍຄົນທີ່ໜ້າສົນໃຈນ້ອງເນາະ ພີ່ນ້ອງເນາະ. ວັນນີ້ບ່າວແກ້ວກະຊື້ໄຂ່ກັບໝີ່ເນາະ ໄຂ່ແຕະໜຶ່ງ ແລ້ວກະໝີ່ແກັດໜຶ່ງເນາະ ພີ່ນ້ອງເອີຍເນາະ ກະຊິມາຊື້ມາໃຫ້ນ້ອງເພິ່ນເນາະ ພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນຂາດແນວກິນ ພີ່ນ້ອງເອີຍເນາະ ກະເລີຍຊື້ມາໃຫ້ນ້ອງເພິ່ນກິນເນາະ ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ. ພໍດີພານ້ອງສາຍຟ້າມາເບິ່ງນ້ອງຕູນເນາະ ພີ່ນ້ອງເອີຍເນາະ ແລ້ວກະນ້ອງໝູແດ່ ຫຼາຍຢ່າງເນາະ ພີ່ນ້ອງເອີຍເນາະ ກະທີ່ເພິ່ນລຶ້ງຫຼາຍຄົນໄດ໋ ພີ່ນ້ອງເອີຍເນາະ. ເຈົ້າມາຈັບກ້ອງໃຫ້ ຈັບກ້ອງໃຫ້ບໍ່? ໂດຍ ມາ ໂດຍ ໄປ ພີ່ນ້ອງເອີຍເນາະ ເອົາໝີ່ກັບໄຂ່ໄປໃຫ້ນ້ອງກິນ. ກິນບໍ່ ຄືມາໄກໆແທ້. ໂອ້ ໂອ້ ບໍ່ໄດ້ເລື່ອງແລ້ວ ມືກ້ອງເປັນແນວນີ້ເນາະ. ພໍດີບ່າວແກ້ວຊິຂຶ້ນໄປຫານ້ອງເພິ່ນເລີຍເນາະ ພີ່ນ້ອງເອີຍເນາະ. ມາ ອ້າຍຈັບໄປ ມາຈັບ ຂຶ້ນໄປກໍໄດ້. ບໍ່ຂຶ້ນບໍ່? ຂຶ້ນ ຂຶ້ນບໍ່? ໄປ ຂຶ້ນເອງນະ. ໂດຍ ອຸ້ຍ ຊົງນີ້ກໍຄັບອີ່ຫຼີລໍ. ພາກັນ ໂອ້ຍ ພໍນ້ອງ ເຮືອນນ້ອງເພິ່ນເນາະ ພີ່ນ້ອງເອີຍເນາະ. ໄປ ສະບາຍດີເດີລະ. ໂດຍ ມາແຕ່ໃສເຈົ້າ? ມາແຕ່ກວາດເຮືອນ. ກວາດເຮືອນ. ໂດຍ ກວາດເຮືອນເນາະ. ໂອ້ຍ ມາຈັບ ໄປນັ່ງນຳເພິ່ນໄປ. ໄປເດີ. ໄປ ເອົາ ສະບາຍດີເພິ່ນເວີຍ ສະບາຍດີນ້ອງໄປ. ເອົາ ເຂີນລະບາດນີ້. ເຄີຍເຫັນນ້ອງສາຍຟ້າບໍ່ລູກ? ເຄີຍ ໄປແມ່ ໄປນັ່ງນຳ. ທາງນີ້ເຂີນລະພີ່ນ້ອງ. ບໍ່ເຂີນ ເພື່ອນກັນເນາະ. ໃຜແດ່ມາຫາອີ່ຫຼ້າ? ບາວບີ ບາວບີ ບາວລີ ບາວບີກັບບາວລີ. ໂດຍ ໂດຍ ນີ້ພີ່ນ້ອງເອີຍເນາະ ມາຄ່ຳ ຜ່າແນວໃດ? ໂດຍ ມາ ມານັ່ງນຳກັນ ມາລູກ ມາ. ໂອ້ຍ ສະບາຍດີເດີ. ເຫັນແຈ້ງຢູ່ບໍ່? ແຈ້ງຢູ່. ເຫັນອ້າຍບໍ່? ໂດຍ. ກະດຽວວ່າບໍ່ເຫັນ. ນຶກວ່າເຈົ້າມັນເຫຼືອມໆໜ້ອຍໜຶ່ງ. ເຈົ້າກໍພິກແປງໃຫ້ແດ່ ເປັນມືກ້ອງກໍໄດ້. ດຽວອະນຸຍາດກ່ອນນະ. ເຫັນແຈ້ງບໍ່? ໂດຍ. ສະບາຍດີພີ່ນ້ອງເນາະ ພໍດີຊື້ໄຂ່ໃຫ້ເຈົ້າ ເປັນແປະໜຶ່ງ ແລ້ວກະໝີ່ແດ່ ຊື້ມາຝາກ. ໂທ້ ພີ່ນ້ອງ ພໍດີມາກັບນ້ອງສາຍຟ້າ ມາລົງທົ່ງທິງເລີຍ ສາລະພັດ. ເອົາ ເຈົ້າວ່ານຳແມ່ຂາຍເອງເດ້ ເຈົ້າຊິເອົາບໍ່ໄດ້ຕິ. ແບບນັ້ນຕິບໍ? ໂດຍ ຕໍ່ລອງກັບແມ່ຂາຍເອງບໍ່ໄດ້ໄດ໋. ມານັ່ງນຳດຽວນີ້ນະ ເຫັນວ່າກໍໄດ້. ໂອ້ຍ ເຈົ້າກະມາແນ່. ໜຶ້ງແລ້ວບໍ່ເຂົ້າລູກ? ໜຶ້ງແລ້ວ. ໜຶ້ງແລ້ວ. ໂດຍ. ເຮັດກິນຫຍັງຫັ້ນນະ? ໜໍ່ໄມ້. ໜໍ່ໄມ້. ໂດຍ. ໃຜໄປຫາ? ເອົາຢູ່ເຮືອນນ້າສາວ. ເອົາຢູ່ເຮືອນນ້າສາວ. ລາວປູກ ໂດຍ ໜໍ່ໄມ້ລ້ຽງນ້ອງບໍ? ໂດຍ. ເປັນຕາຢາກແທ້ເວີຍ. ຊິໄດ້ກິນແກງບໍ່? ໂດຍ. ພໍເຮືອນນ້ອງສະອາດສະອ້າງອີ່ຫຼີພີ່ນ້ອງເອີຍເນາະ. ເຈົ້າວ່າອະນາໄມຄູ່ມື້ບໍ່ລູກ? ໂດຍ. ໄຂ່ນີ້ເຈົ້າຄືເຮັດກິນມາແລ້ວ ລະເຮັດແນວໃດກິນໄຂ່? ຕົ້ມ. ຕົ້ມ. ໂດຍ. ໝີ່ເດ? ກໍຕົ້ມ. ຕົ້ມເນາະ. ໂດຍ. ຕົ້ມໃສ່ກັນ ແລ້ວກໍສົດກິນເນາະ. ໂດຍ. ໝີ່ ອັນນີ້ຈະແມ່ນພໍ່ແມ່ພີ່ນ້ອງເນາະ ແມ່ນເງິນຂອງບ່າວແກ້ວເອງພີ່ນ້ອງເນາະ ເພາະວ່າບ່າວແກ້ວມາເບິ່ງນ້ອງນີ້ສອງເທື່ອແລ້ວພີ່ນ້ອງເນາະ ກະພໍດີໜ້າສົນໃຈນ້ອງເພິ່ນເນາະ ກະບໍ່ມີແນວກິນພີ່ນ້ອງເນາະ ກິນແຕ່ກະປູ ມາຍາມໃດກະເຫັນແຕ່ນ້ອງໄປຂຸດກະປູ ມາກະໄດ້ຫຼາຍຢູ່ ນ້ອງເພິ່ນກະຂະຫຍັນແດ່ພີ່ນ້ອງເນາະ ແລ້ວກະຂຸດກະປູແບບມາເຮັດກິນສູ່ນ້ອງແມ່ກິນຫັ້ນນະພີ່ນ້ອງເນາະ ກະເລີຍບ່າວແກ້ວກະຄິດອີ່ຕົນສົງສານນ້ອງເພິ່ນແດ່ ແລ້ວກະເລີຍຊື້ໄຂ່ຊື້ໝີ່ມາໃຫ້ ຍັງອີກຫຼາຍໆເທື່ອບ່າວແກ້ວມາຢາມ ແລ້ວກະຊິຊື້ເປັນປ່ອງປາພີ່ນ້ອງເນາະ. ກະບໍ່ແມ່ນເງິນທາງ FC ເນາະພີ່ນ້ອງ ແມ່ນເງິນຂອງບ່າວແກ້ວເອງ ທີ່ວ່າເງິນທີ່ບ່າວແກ້ວເກັບໄວ້ ນັບແຕ່ເງິນທີ່ມີພໍ່ຢູ່ຕ່າງປະເທດ ແລ້ວກະມີແມ່ຢູ່ຕ່າງປະເທດເນາະ ພໍ່ແມ່ ແມ່ຮັກ ແລ້ວກະມີແມ່ຮັກຢູ່ຝັ່ງໄທເນາະພີ່ນ້ອງ ທີ່ເພິ່ນໂອນເງິນມາໃຫ້ບ່າວແກ້ວ ໃຫ້ໃສ່ນ້ຳມັນ ນ້ຳມັນລົດຫັ້ນແຫຼະ ແຕ່ວ່າບ່າວແກ້ວກໍເກັບໄວ້ພີ່ນ້ອງເນາະ ກໍມາເຫັນຄົນທຸກຍາກຄືນ້ອງນີ້ ກໍບ່າວແກ້ວກໍເລີຍຊື້ສະບຽງອາຫານແຫ້ງມາໃຫ້ເພິ່ນເນາະພີ່ນ້ອງ ພໍເພິ່ນໄດ້ກິນນຳຫັ້ນນະພີ່ນ້ອງເນາະ ກໍບ່າວແກ້ວກໍບໍ່ໄດ້ເອົາໄປໃສ່ດອກ ເລື່ອງເງິນ ກໍຕື່ມນ້ຳມັນລົດແດ່ ແລ້ວກໍແຫ່ໃສ່ຖົງພີ່ນ້ອງເນາະ ແລ້ວກໍເຫັນຄືນ້ອງນັ້ນແຫຼະ ບ່າວແກ້ວກໍຊື້ມາໃຫ້ ກໍທີ່ຖືກຂອງພໍ່ຮັກແມ່ຮັກທາງຕ່າງປະເທດຫັ້ນແຫຼະ ທີ່ຝາກເງິນມາກ່ອນພີ່ນ້ອງເອີຍເນາະ. ເບິ່ງນ້ອງກະເປັນຈັ່ງໃດເນາະພີ່ນ້ອງເອີຍເນາະ. ຊິແກງໜໍ່ໄມ້ບໍ່? ເຈົ້າແກງແລ້ວ? ໂດຍ. ເຈົ້າໃສ່ຫຍັງແກງໜໍ່ໄມ້? ໃສ່ເກືອ ແປ້ງນົວ ປາແດກ. ໃສ່ເກືອ ແປ້ງນົວ ປາແດກ. ໂດຍ. ແລ້ວກະຢານາງ ມີບໍ່ຢານາງ? ມີ. ໃຫ້ນ້ອງສາຍຟ້າຊີມບໍ່? ບໍ່ແຊບ. ໂອ້ ໄປແລ້ວ ນ້ອງສາຍຟ້າໄປແລ້ວ. ໂອ້ ໃຫ້ຊີມແກງໜໍ່ໄມ້ ນ້ອງຕູນບໍ່ຊີມເນາະ. ໂອ້ ໄປແລ້ວ ປຸບ. ໂອ້ ນ້ອງເພິ່ນຢາກເຂີນແດ່ພີ່ນ້ອງເອີຍເນາະ ເພາະວ່າກະ ເຈົ້າກິນແລ້ວເຂົ້າ? ກິນແລ້ວ. ກິນແລ້ວ. ມີຫຍັງຝາກບອກ FC ແລ້ວກະຂອບຄຸນທາງຜູ້ໃຫຍ່ຢູ່ຕ່າງປະເທດ ແລະ ຢູ່ຝັ່ງໄທ? ຂອບບຸນຂອບຄຸນເດີທີ່ຊ່ວຍເຫຼືອນ້ອງ ເປັນກຳລັງໃຈໃຫ້ນ້ອງໃນມື້ນີ້ ນ້ອງກະຊິຕັ້ງໃຈຮຽນ. ຂໍໃຫ້ FC ແລະກະພໍ່ຢູ່ດີມີແຮງ ລ່ຳລວຍ ເຮັງໆ ປັງໆ ເດີ. ສາທຸ. ໂດຍ. ບັດນີ້ອ້າຍວ່າຊິຊື້ປົງປາມານຳ ບັດນີ້ມັນກະສອງຄົນແດ່ ບໍ່ຈັກເຄື່ອງຫຍັງມັນຫຼາຍ ແລ້ວກະເລີຍຊື້ເທົ່ານີ້ກ່ອນ. ບັດອ້າຍມານຳຫຼັງ ອ້າຍມາຢາມໃໝ່ ແລ້ວອ້າຍກະຊິຊື້ໃໝ່ຫັ້ນນະ ເອົາມາໃຫ້ເປັນປອງປາຫັ້ນນະ ໄດ້ເຈົ້າ. ແຕ່ວ່າໝູກະທະອ້າຍຍັງຕິດໜີ້ ເພາະວ່າອີກປະມານທິດໜຶ່ງ ແລ້ວກະຊິມາກິນຢູ່ເຮືອນນີ້. ໝໍ້ມີບໍ່? ມີ. ເນາະ ເພາະວ່ານ້ອງເພິ່ນວ່າຢາກກິນໝໍ້ກະທະພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະຊິຈັດໃຫ້ຈັກຊຸດໜຶ່ງ ມາກິນ ໃຫ້ນ້ອງໄດ້ກິນນຳກະໂອເຄພີ່ນ້ອງເອີຍເນາະ. ເພາະວ່າຊິເອົານ້ອງລົດຈະນາ ນ້ອງໝູໃຫ້ກິນນຳກັນ ແລ້ວກະນ້ອງສາຍຟ້າແດ່ຫັ້ນນະ. ໄປເບິ່ງກັນນະ ແກງໜໍ່ໄມ້ ໄປເບິ່ງແກງໜໍ່ໄມ້ນ້ອງກ່ອນເນາະ. ເຈົ້າແກງເອງບໍ່ລູກ? ແມ່. ມີແຕ່ກະດູກ. ແກງໃສ່ກະດູກ. ໂດຍ. ກະດູກຫຍັງ? ງົວ. ກະດູກໝູ. ໂດຍ. ເຈົ້າຕັກເບິ່ງດູ ຕັກເຈົ້າກິນໃຫ້ອ້າຍເບິ່ງໄປ. ໃຫ້ນ້ອງເພິ່ນຕັກເນາະ ແລ້ວກະກິນ ສ່ຳເຈົ້າກິນໄດ້ຫັ້ນນະ. ໃຫ້ພໍ່ແມ່ ແລ້ວກະ FC ພີ່ນ້ອງໃຫ້ເບິ່ງ. ນ້ອງແກງເອງເນາະ ແກງເອງກິນເອງພີ່ນ້ອງເອີຍເນາະ. ເຂົ້າເດ້ຊະລູກ ໃສ່ກະໂຕກຫັ້ນ ໃສ່ກະໂຕກແດ່. ໂອເຄ ຄື ກິນອັນນີ້. ຝາກບອກປ້າລຸງມາກິນນຳແດ່. ມາເດີ ມາກິນເຂົ້ານຳອີ່ຫຼ້າເດີ. ໂດຍ. ນີ້ນະ ກິນເປັນຕາແຊບເນາະ. ແກງເອງກິນເອງພີ່ນ້ອງເອີຍເນາະ. ເບິ່ງບ່າວແກ້ວຊິຊີມສີມືນ້ອງ. ແກງໜໍ່ໄມ້ຄືບໍ່ມີນ້ຳ? ແຫ້ງບໍ່? ເປັນຫຍັງລະ? ອ້າຍຄຸຍກັບນ້ອງກ່ອນ. ໂດຍ ໂດຍ. ໝູ່ເຈົ້າມາຫາ ແມ່ນຢາກມາຫຼິ້ນນ້ຳບໍ່ຈັກ. ເຂົ້າຂາວເນາະ ເຂົ້ານາບໍ່? ໂດຍ. ພໍດີເຂົ້າກະ ບ່າວແກ້ວຍັງວ່າປະມານອີກທິດໜຶ່ງ ຊິເອົາເຂົ້າມາໃຫ້ນ້ອງ ພີ່ນ້ອງເອີຍເນາະ. ຊິປັນກັບພໍ່ຊ່າງຄົນລະ 25 ໂລ ເພາະວ່າສອບໜຶ່ງມີຢູ່ 50 ໂລ ພີ່ນ້ອງເອີຍເນາະ. ກໍເລີຍຊິມາປັນ ພີ່ນ້ອງແດ່ ພໍໄດ້ກິນ. ໃຜແດ່ມາຫາເຈົ້າມື້ນີ້? ບ່າວລີ ແລ້ວກະບ່າວບີ ບ່າວລີ ບ່າວບີ. ໂດຍ. ເພິ່ນເອົາຫຍັງມາໃຫ້ເຈົ້າ? ບ່າວລີເອົາເຂົ້າສານ. ເຂົ້າສານ. ໂດຍ. ເຂົ້າສານຈັກສອບ? ໂລໜຶ່ງ. ໂລໜຶ່ງ. ໂດຍ. ບ່າວບີເດ? ເອົາເງິນໃຫ້. ເອົາເງິນໃຫ້. ໂດຍ. ຫຼາຍປານໃດ? 20 ພັນ. 20 ພັນ. ໂດຍ ກະແບບນັ້ນຫັ້ນແຫຼະ ອ້າຍເພິ່ນກະ ອ້າຍກໍບໍ່ມີເງິນ ແລ້ວກະມາຢ້ຽມມາຢາມເຈົ້າ ກະເພິ່ນມີເທົ່າໃດກະເພິ່ນເອົາໃຫ້ຫັ້ນນະ. ກະອ້າຍກະບໍ່ມີ ເຖິງຕື່ມນ້ຳມັນລົດແດ່ ແລ້ວກະຄ່າໃຊ້ຈ່າຍກະຫຼາຍເນາະ. ບໍ່ແມ່ນມີແຕ່ນ້ອງຜູ້ດຽວບໍ ເພາະວ່າໄປຫາບ່ອນນີ້ບ່ອນນັ້ນກະຫຼາຍຄົນຢູ່ ກະເພິ່ນກະຊ່ວຍເຫຼືອຫຼາຍ. ທາງນັ້ນກະຂອບອົກຂອບຄຸນເພິ່ນ ໃຜເອົາໃຫ້ກະຂອບໃຈເພິ່ນເດີລູກເດີ. ມີຫຍັງກະເພິ່ນກະຮັກແພງ. ມີກັບໄຂ່ນີ້ກະ ເຈົ້າກະປັນກັນກິນກັບນ້ອງໝູແດ່ເດີ. ໂດຍ. ນ້ອງໝູຢູ່ນຳກັນລະຫວາ ກິນເຂົ້ານຳກັນຕິ? ໂດຍ. ພາກັນກິນ ແລ້ວກະນ້ອງເຈົ້າກັບແມ່. ເຈົ້າພີ່ນ້ອງກັນກັບອັນນ້ອງອັນນັ້ນບໍ່? ນ້ອງລົດຈະນາບໍ່? ໂດຍ. ຄັນເພິ່ນມາຫຼິ້ນກະປັນໃຫ້ເພິ່ນກິນນຳເດີ. ໂດຍ. ກະນ້າບ່າວກໍຍັງຊິໄປຫາເພິ່ນດອກ ມື້ອື່ນກໍຍັງຊິມາຢູ່ ມື້ອື່ນ. ມື້ອື່ນຄັນບໍ່ຄາວຽກກະນ້າບ່າວກໍຊິມາແຕ່ເຊົ້າ ຄັນບໍ່ແມ່ນເຊົ້າກໍປະມານກະທ່ຽງພຸ້ນແຫຼະ. ຄິດວ່າຝົນຊິຕົກມື້ນີ້ນະ ນ້າບ່າວກໍເລີຍຄິດວ່າຊິບໍ່ໄດ້ມາ. ຖ້າຝົນບໍ່ຕົກແລ້ວຄືແນ່ມື້ນີ້ ຊິມາຫາ. ເພິ່ນແກງເອງ ໃສ່ກະດູກຫຍັງເກາະ? ງົວ. ກະດູກງົວ. ໂດຍ. ໃສ່ກະປູເດ້ ແຮງແຊບແຫຼະ ຈະໃສ່ກະປູ. ໝົດແລ້ວ. ໝົດ. ໂດຍ. ເຈົ້າໜຶ້ງເອົາບໍ່ກະປູ? ປີ້ງເອົາ. ປີ້ງ ປີ້ງແລ້ວກະລອກ ແລ້ວກະຈ້ຳ ນ້າບ່າວກໍມັກກິນຢູ່ໃດ໋. ປະເພດເລື່ອງກິນນີ້ ນ້າບ່າວບໍ່ແມ່ນຢາກເວົ້າຄຸຍດອກ ໜ້ອຍໜຶ່ງກະຢ່າເນາະ ຂອງກິນ ສະແນມກິນເຂົ້າຫຼາຍໆ ອີ່ມ ແລ້ວກະກິນນ້ຳໃສ່ອີ່ມ ແລ້ວກະໄປ. ບັດນີ້ຈ້ຳເກືອກໍເຄີຍກິນ ເພາະວ່າຕອນນ້າບ່າວໄປຮຽນກໍກິນແນວນັ້ນເດ້ ມີນີ້ກໍກິນ ນ້າບ່າວບໍ່ໄດ້ເລືອກຂອງກິນ ບໍ່ໄດ້ກິນກໍມີແຕ່ສອງຢ່າງເທົ່ານັ້ນ ທີ່ນ້າບ່າວບໍ່ໄດ້ກິນ ງູກັບອຽນນັ້ນນະ ບໍ່ໄດ້ກິນ ຢ້ານແດ່ ແລ້ວກໍເລີຍບໍ່ໄດ້ກິນ. ກໍບໍ່ໄດ້ແມ່ນກະລຳແນວອື່ນດອກ ກໍປະເພດແຖວຢ້ານ ແລ້ວກໍບໍ່ກິນເລີຍນະ ແບບອາເຍື່ອງ. ມື້ນີ້ບໍ່ໄດ້ໄປຫາຂຸດຕິມື້ນີ້? ໃຜໄປ? ບໍ່ມີໃຜ. ບໍ່ມີໃຜເລີຍ ພັກຜ່ອນເນາະ. ມັນແດດແດ່ມື້ນີ້ກະ ແດດແຮງ. ກໍບໍ່ຕິເພິ່ນ ນ້ອງເພິ່ນດອກ. ມື້ວານນີ້ກະນ້າບ່າວຄິດວ່າຊິຫຼົບມາອີກ ກະໄປຫານ້ອງສາຍຟ້າ ກໍເລີຍບໍ່ໄດ້ມາ ເພາະວ່າມີແຂກມາຫາເດ້ຢູ່ເຮືອນສອງຄົນ ກະຄົນຮູ້ຈັກຫັ້ນແຫຼະ ກໍມາຫາ ມາສອບຖາມເລື່ອງເຮັດຢູທູບນີ້ແຫຼະ. ນ້າບ່າວກໍແນະນຳຕາມນັ້ນ. ອີ່ມແລ້ວ? ໂດຍ. ເອົາໄປມ້ຽນ. ໂອເຄ. ອີ່ມຄັກລະຕິບັດນີ້ ກິນເຂົ້າ. ໂດຍ. ມັນເນົ່າບໍ່ຈັກ ໄຂ່ບໍ່ເນົ່າຕິເນາະ. ເອົາຂາຍກໍບໍ່ເນົ່າດອກ ຄັນໄຂ່ລູກແມ່ນ ໄຂ່ນີ້ຄືຊິບໍ່ເນົ່າດອກ. ມີແຕ່ເຈົ້ານະຕັ້ງໃຈເດີ ຕັ້ງໃຈຮຽນເດີລູກເດີ. ໂດຍ. ມີຫຍັງກະ ມີບໍ່ເງິນຊື້ປຶ້ມບິກນະ? ມີຢູ່. ກະເປົາໄດ້ມີບໍ່? ກະເປົາຂາດແລ້ວ. ກະເປົາຂາດ. ໂດຍ. ໃສກະເປົາເຈົ້ານະ ເອົາມາເບິ່ງດູ. ນ້ອງມັນວ່າກະເປົາຂາດພີ່ນ້ອງເນາະ. ບ່າວແກ້ວຢາກເບິ່ງ. ໂອ້ ນີ້ບໍ່ກະເປົາເຈົ້າ? ໂດຍ. ບິກຊິບໍ່ລອດບໍ່ນີ້? ກະເປົານ້ອງພີ່ນ້ອງເນາະ ຂາດແລ້ວ. ໂຕນີ້ຕິພາຍໄປເນາະ. ໂດຍ. ມັກບໍ່ແບບກະເປົາອອງ ມັກບໍ່? ກະເປົາອອງນະຄັກເດ້ເນາະ. ໂດຍ. ຫຼືມັກກະເປົາພາຍບໍ່? ໂອ້ ຂາດມາແຕ່ດົນແລ້ວບໍ່? ໂດຍ. ບໍ່ມີເຂັມຫຍິບບໍ່ລູກ? ບໍ່. ຫຍິບກໍບໍ່ໄດ້ດອກເນາະ ມັນເປັນແບບນີ້ນະ ບໍ່ມີດູກມັນ. ເອົາໄວ້. ກະເປົາເຈົ້າ ເຈົ້າຢາກໄດ້ສີຫຍັງ? ຢາກໄດ້ສີຟ້າ. ຢາກໄດ້ສີຟ້າ. ໂດຍ. ສີແບບນັ້ນລະບໍ່? ໂດຍ. ໂອເຄ ຄັນນ້າບ່າວເຂົ້າໄປໃນຕະຫຼາດກໍຊິໄປຊອກດອກ ຊອກຊື້ມາໃຫ້ ສີຟ້າເນາະ ກະເປົາ ເປັນກະເປົາອອງເນາະ. ໂດຍ. ມັນຈຶ່ງຄັກ ເຈົ້າໄປກໍຍັດໃສ່ ແລ້ວກໍປັ່ນຈັກກະຍານໄປ ແລ້ວອອງໄປເລີຍ ຈຶ່ງບໍ່ໄດ້ພາຍ. ມີແຕ່ວ່າຈັ່ງຊັ້ນລະເດີ. ນ້າບ່າວຊິໄດ້ກັບລະເດີ ບັດນີ້ເດີ ກັບ. ໂດຍ. ເພາະວ່າມັນຄ່ຳແລ້ວພີ່ນ້ອງເນາະ ກະຊິໄດ້ກັບປະນ້ອງແລ້ວ ກະມື້ໜ້າມາ ນ້າບ່າວມາຢາມໃໝ່ເດີ. ໂດຍ. ເອົາ ປິດຄລິບໃຫ້ນ້າບ່າວແດ່ ເປັນບໍ່? ບໍ່ເປັນ. ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວກະຊິໄດ້ກັບກ່ອນເດີ ຊິຂໍຕົວເດີນທາງແລ້ວພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍເດີ ໝົດສູ່ຄູ່ສູ່ຄົນ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.